ຕອນນີ້ເຮົາກະຢູ່ແຄມຝັ່ງແມ່ນ້ຳຂອງ ແຖວເຂດປາກປ່າສັກ. ທີ່ເຫັນຢູ່ເບື້ອງຊ້າຍມືນີ້ແມ່ນເປັນອົງການແມ່ນ້ຳຂອງ ຫຼືວ່າ MRC Mekong River Commission. ນີ້ອອກມາອີກໜ້ອຍໜຶ່ງກໍແມ່ນປາກປ່າສັກເບິດລະເຈົ້າ. ແລ້ວກໍຈະມີຕຶກໂຮງແຮມງາມໆຢູ່ນີ້ ເບື້ອງຊ້າຍມື. ຕໍ່ໄປກໍຈະເປັນແຖວທາງວັດຈັນ ທ່າວັດຈັນ. ມາເທື່ອນີ້ນີ້ ແອດມິນຈະອັບເດດໃຫ້ທ່ານຜູ້ຊົມໄດ້ເຫັນເນາະ ກ່ຽວກັບອັນເສັ້ນທາງທີ່ເພິ່ນມີການອັບເດດໃໝ່ ຂີດເສັ້ນແຕ້ມເສັ້ນໃໝ່ວ່າຊັ້ນຊະ. ຫຼາຍຄົນນີ້ກໍຍັງງົງຢູ່ໄດ໋ນີ້ເນາະ. ແອດມິນເອງກໍຍັງງົງເດ້ ເພາະວ່າບາງບ່ອນນີ້ນະ ຍົກຕົວຢ່າງເສັ້ນທາງເສດຖາທິລາດນີ້ ແຕ່ກ່ອນນີ້ມັນເປັນຂາລົງຢ່າງດຽວເນາະ ມັນບໍ່ສວນສົນກັນ. ມາເທື່ອນີ້ນີ້ແມ່ນເປັນຂາຂຶ້ນຂາລົງ ລູກສອນສວນກັນເດ້. ໃນຈຸດຂອບເຂດນີ້ເພິ່ນກະອ້ອມໄວ້ເບິດເນາະເຈົ້າທ່ານຜູ້ຊົມ. ອ້ອມເປັນຄູກັ້ນກາງ ເພື່ອວ່າຈະມີແຍກໜຶ່ງ ທີ່ຄັນໄປເບື້ອງຊ້າຍມືກໍຈະອອກໄປທາງອັນນັ້ນນະ ຫໍພັກປາກປ່າສັກຫັ້ນນະເຈົ້າ ຊິໄປທາງຖະໜົນເສດຖາທິລາດກໍໄດ້ເນາະ. ແຕ່ວ່າຕອນນີ້ເຮົາສາມາດຂີ່ຂຶ້ນເທິງຖະໜົນຕິດແຄມຂອງ ຖືວ່າເປັນຖະໜົນໃໝ່ໄດ້ເດີເຈົ້າ. ລົດທົວຫຼາຍໆ ຄົນມາທ່ຽວຫຼາຍໃນຊ່ວງນີ້. ແຕ່ວ່າດຽວນີ້ກໍທຸກຊ່ວງຫັ້ນແຫຼະກໍຫຼາຍ ຍົກເວັ້ນຍາມຝົນນີ້ກໍບໍ່ປານໃດເນາະ. ສ່ວນວ່າລະດູອື່ນນີ້ກໍຖືວ່າໂອເຄເຈົ້າ ຄົນຫຼາຍຕະຫຼອດ. ນີ້ ແຕ່ກ່ອນນີ້ເພິ່ນຈະກັ້ນບໍ່ໃຫ້ຜູ້ຄົນຂຶ້ນມາເສັ້ນທາງນີ້ ໃນຊ່ວງເວລາທີ່ເລີກວຽກເລີກງານຫັ້ນນະ ຊ່ວງເວລາຕອນຄ່ຳເນາະ. ນີ້ເຮົາເຫັນວ່າກໍມີການປ່ຽນແປງສົມຄວນ. ສັງເກດເບິ່ງລູກສອນເດີເຈົ້າທ່ານຜູ້ຊົມ ຈະມີລູກສອນຂາລົງ. ຕອນນີ້ເຮົາປິ່ນໜ້າໄປນີ້ແມ່ນປິ່ນລົງໄປທາງ ຄັນຊິເວົ້າແມ່ນ້ຳຂອງກໍແມ່ນໄຫຼລົງທາງໃຕ້ຫັ້ນນະເຈົ້າ. ເຮົາກໍປິ່ນໜ້າລົງໄປທາງໃຕ້. ໂອ້ ລົດທົວຫຼາຍອີ່ຫຼີ. ແລ້ວກະເບິ່ງດຽວນີ້ມີການປະດັບປະດາຢູ່ບ່ອນຈຸດແຄມຂອງນີ້ກໍງາມເນາະ. ດຽວເຮັດງາມໆຈັ່ງຊີ້ແຫຼະ ມັນຈັ່ງເໝາະສົມຈັ່ງແມ່ນເນາະ ເພາະນັກທ່ອງທ່ຽວຫຼາຍ. ຈຸດເຂດນີ້ແມ່ນຢູ່ແຖວເບື້ອງວັງນາຄີຫັ້ນນະເຈົ້າ ກະຕິດແຄມຂອງເລີຍລະ. ນີ້ນະ ບ່ອນທາງລົງໄປນີ້ເພິ່ນເປີດແລ້ວເດີ ແຕ່ວ່າ ໂອ້ ຢາກເສຍແນວໜຶ່ງ ໃນຕອນຊ່ວງຍາມຝົນນີ້ນະ ເວລານ້ຳຂອງມັນຂຶ້ນ ນ້ຳມັນຂຶ້ນຫຍັງຕ່າງໆນະ ມັກເຂົ້າມາຖ້ວມເດ້ ຖ້ວມບ່ອນຈຸດວັງນາຄີ ບ່ອນຈຸດເບື້ອງຂວາມືວ່າຊັ້ນຊະ ຖ້ວມເນາະ. ແຕ່ກໍບໍ່ເຖິງຂະໜາດວ່າລົ້ນຝັ່ງ. ຄ່ອຍໄປຄ່ອຍມາເຈົ້າ ເພາະວ່າລົດເຂົ້າໄປໄດ້ແລ້ວຈັ່ງຊີ້ ຈອດຂ້າງທາງອີກເນາະ ຈອດໄດ້ ສຳບໍ່ພໍຂ້າງເບື້ອງນັ້ນພັດຈອດໄດ້ອີກ. ນີ້ກໍບໍ່ຮູ້ວ່າຈະຊົ່ວຄາວ ຫຼືວ່າແນວໃດເນາະ ມັນກໍເຮັດໃຫ້ເຮົາແລ່ນໄດ້ຕັ້ງແຕ່ເລນກາງ ບາງເທື່ອກໍໄດ້ດີກເອົາຈັ່ງຊີ້ນີ້ແຫຼະ. ລະມັດລະວັງ ລົດທົວຫຼາຍເນາະ ລົດທົວຫຼາຍ. ສັງເກດເນາະ ອັນທີ່ເຮົາຢາກອັບເດດໃຫ້ເບິ່ງຫັ້ນນະ ກໍຄືເພິ່ນມີການຂີດເສັ້ນແຕ້ມເສັ້ນໃໝ່ທັງເບິດ. ນີ້ ມີທາງມ້າລາຍພ້ອມ. ນີ້ໆ ລູກສອນເບື້ອງຊ້າຍມືນີ້ເຈົ້າທ່ານຜູ້ຊົມ ນີ້ເດ້ ເຫັນບໍ່? ອັນນີ້ແມ່ນຂຶ້ນໄດ້ເນາະ ໝາຍຄວາມວ່າມັນສວນທາງກັນໄດ້. ແຕ່ກ່ອນນີ້ເພິ່ນບໍ່ໃຫ້ສວນທາງເດ້ເສັ້ນນີ້ ຈົນວ່າໄປຮອດພຸ້ນເດ້ ໄປຮອດບ່ອນຈຸດບ່ອນໂລກໃໝ່ແຫ່ງວຽງຈັນພຸ້ນລະ ຈຸດແຖວຊິຮອດດອນຈັນພາເລດພຸ້ນ ຈະມີເບື້ອງຊ້າຍມືສາມາດລົງໄປຫັ້ນໄດ້ເນາະ ລົງໄປເບື້ອງຊ້າຍມືໄດ້ນີ້. ຄັນຕອນກາງເວັນນີ້ຢ່າຊິສວນທາງ ຢ່າຊິແບບເກົ່າເດີເຈົ້າ ແບບເກົ່ານີ້ເຮົາໄປມີແຕ່ລົງໄປຢ່າງດຽວໄດ້ເນາະ ຂຶ້ນບໍ່ໄດ້. ແຕ່ວ່າຕອນນີ້ນີ້ໃຫ້ສັງເກດເບິ່ງລູກສອນ ມີຂຶ້ນມີລົງໄດ້ເດ້ ຢ້ານສ່ຽງຕໍ່ການເກີດອຸບັດຕິເຫດ. ໂອ້ ຄັນບໍ່ດີໆນີ້ ບໍ່ລຶ້ງເຄີຍນີ້ກໍ ຫ້ວຍ ເກີະໄດ້ເຈົ້າ. ນີ້ ລູກສອນຂຶ້ນຊັດເຈນເນາະເຈົ້າ ລູກສອນມາຊັດເຈນ ຖືວ່າເສັ້ນນີ້ແມ່ນມີທັງຂຶ້ນທັງລົງໄດ້ສະບາຍແລ້ວ. ຕ່າງເກົ່າຫຼາຍລະເຈົ້າ ແຖວທາງສວນເຈົ້າອະນຸວົງນັ້ນນະ. ນີ້ ແຕ້ມ ຂີດເສັ້ນແຕ້ມເສັ້ນ ທາງມ້າລົງມ້າລາຍຈັ່ງຊີ້ ກໍໃຫ້ສິດຄົນຍ່າງແດ່ເນາະເຈົ້າ ເພາະວ່າຢູ່ຈຸດເຂດນີ້ມັນກໍຊຸມຊົນຫຼາຍ ເປັນບ່ອນທ່ອງທ່ຽວແດ່ເດ້. ແຕ່ວ່າສິ່ງທີ່ເຮົາເຫັນຊັດເຈນຄັກນີ້ກໍຄືລະບົບໄຟນີ້ຄືວ່າຮຸ່ງແຈ້ງແດ່. ແຕ່ກີ້ນີ້ກະເຂດແຄມຂອງນີ້ກະຖືວ່າຢາກມືດເນາະ ເອົາ ດຽວນີ້ຊິແຈ້ງລະ. ເອົາ ດຽວເຮົາຊິໄປທາງເບື້ອງຊ້າຍມື ທີ່ຈິງເຮົາໄປຊື່ພຸ້ນກໍໄດ້ເດີເຈົ້າທ່ານຜູ້ຊົມ ມັນກະສວນທາງກັນໄດ້ເນາະ. ເຮົາຈະມາເບື້ອງຊ້າຍມືນີ້ ຈະອອກໄປທາງໂຮງໝໍມະໂຫສົດ ແລ້ວກະມາຢູ່ຈຸດນີ້ນີ້ ກະຢາກໃຫ້ທ່ານຜູ້ຊົມໄດ້ຮູ້ຄືກັນເນາະວ່າເປັນແນວໃດ. ນີ້ຄືເຫັນນີ້ ສັງເກດເບິ່ງລູກສອນເນາະເຈົ້າ ລູກສອນນີ້ ເສັ້ນທາງນີ້ນີ້ ມາເບິ່ງນຳກັນວ່າເພິ່ນມີການອັບເດດແບບໃດ. ເຮົາກໍຮູ້ຜ່ານມາວ່າເພິ່ນມີການອັບເດດຄືກັນເນາະເຈົ້າ. ສັງເກດແທ້ໆນີ້ກໍແມ່ນ ນີ້ລູກສອນແຕ້ມລະ ຂາຂຶ້ນຂາລົງໄດ້ຄືກັນ ອັນນີ້ກໍດີເນາະ. ຈຸດນີ້ແມ່ນຫ້າມໄປເບື້ອງຂວາມືເດີເຈົ້າ ຫ້າມໄປເບື້ອງຂວາມື. ລົດລໍ້ 10 ລໍ້ກໍສາມາດລ້ຽວຊ້າຍເຂົ້າໄດ້ເນາະ ຖືວ່າ ເພາະວ່າມັນໄປໄດ້ຄືກັນກັບເຮົາຜ່ານມາ ສາມາດສວນເລນກັນໄປແບບສວນທາງກັນໄດ້ສະບາຍ. ສະນັ້ນມັນກໍມີເຂົ້າອອກເປັນປົກກະຕິແລ້ວບັດນີ້ເນາະ. ມີແຕ່ວ່າເສັ້ນນີ້ ຈຸດຂອບເສັ້ນບ່ອນສີ່ແຍກ ບ່ອນໂຮງໝໍມະໂຫສົດນີ້ແມ່ນລ້ຽວຂຶ້ນບໍ່ໄດ້ ຄືເຮົາເຫັນປ້າຍລູກສອນເນາະ ແຕ່ວ່າເຮົາສາມາດລ້ຽວລົງໄດ້. ອັນນີ້ເບິ່ງຕາມລູກສອນ ເຮົາກໍບໍ່ທັນໄດ້ອັບເດດແບບວ່າຊັດເຈນວ່າເປັນແນວໃດ ລູກສອນຍັງຄົງບອກແບບນັ້ນເດ້ເນາະ ຫຼືວ່າຈັ່ງໃດ ກໍເບິ່ງນຳກັນຕື່ມ. ຕອນນີ້ເຮົາມາທາງຕໍ່ໜ້າໂຮງໝໍມະໂຫສົດຈຸດເກົ່າ ແຕ່ວ່າດຽວນີ້ຕໍ່ໜ້າແທ້ໆໃໝ່ນີ້ກໍແມ່ນຢູ່ພຸ້ນແຫຼະ ແຖວທາງຂາຂຶ້ນເນາະເຈົ້າ ຂາລົງ ຂາລົງ ນີ້ ສາມາດລ້ຽວໄດ້ເນາະ ແຕ່ວ່າເບິ່ງດູເພິ່ນໃຫ້ຂຶ້ນບໍ່ນີ້ ບໍ່ໃຫ້ຂຶ້ນເດີເຈົ້າ ບໍ່ໃຫ້ໄປຊື່ເນາະ. ທີ່ທ່ານຜູ້ຊົມເຫັນຢູ່ຕອນນີ້ ກຳແພງໃຫຍ່ໆນີ້ແມ່ນສະຖານທູດຝຣັ່ງ. ມາຈຸດຂອບເຂດນີ້ ທີ່ຈິງແລ້ວກໍມີໄຟຢູ່ເດ້ນີ້ເນາະ ບາງບ່ອນ ດອກໄຟມີ ແຕ່ວ່າໄຟບໍ່ຮຸ່ງ ດອກໄຟບໍ່ຮຸ່ງເນາະ ເສຍດາຍ. ແຕ່ຢູ່ນອກກໍຮັກແຈ້ງຢູ່ ແຕ່ວ່າມັນບໍ່ມີໄຟຮຸ່ງນະ ເປັນບາງບ່ອນຊື່ໆດອກ. ຄັນມີໄຟນີ້ກໍ ຫ້ວຍ ກໍແຮງຄັກແລ້ວ. ນີ້ຄືຈັ່ງຊີ້ນີ້ ຮຸ່ງແທ້ແບບນີ້ເນາະເຈົ້າ. ສະນັ້ນບາງບ່ອນບ້ານເຮົານີ້ ໄຟນີ້ມັນຍັງບໍ່ທັນສະຫວ່າງພໍນະເຈົ້າ. ມັນສ່ຽງເນາະເຈົ້າ ສ່ຽງຕໍ່ການເກີດອຸບັດຕິເຫດ ມັນແຈ້ງບໍ່ພໍນະ ຄວາມສະຫວ່າງມັນບໍ່ພໍ ມັນເຮັດໃຫ້ເປັນແບບມົວຕາມົມໆເນາະ. ໄປຊື່ກໍອອກໄປທາງສີເມືອງ ເຮົາໄປເບື້ອງຊ້າຍມືນີ້ ເຮົາຈະມາທາງເສັ້ນທາງ ມຊ ພິວັດ. ຢູ່ຈຸດບ່ອນເສັ້ນທາງ ມຊ ພິວັດນີ້ ມັນກໍຈະມີເສັ້ນທາງຂາຂຶ້ນອີກເດ້ເຈົ້າ. ບ່ອນຈຸດນີ້ເຮົາຈະບໍ່ສາມາດຈະລ້ຽວລົງໄປເບື້ອງຂວາໄດ້ເນາະ ຍັງເປັນຂາຂຶ້ນ. ມາເບິ່ງວ່າຕອນນີ້ເພິ່ນໃຫ້ເຮັດແບບໃດ ໃຫ້ສາມາດລ້ຽວກັບເບື້ອງຂວາໄດ້ຫຼືບໍ່. ດຽວເຮົາກໍຂ້າມໄປເນາະ. ນີ້ຈຸດຂອບເຂດນີ້ມັນເປັນຖະໜົນນ້ອຍໆເນາະເຈົ້າທ່ານຜູ້ຊົມ ແຕ່ວ່າເປັນຖະໜົນໃຫຍ່. ອໍ ຍັງຄືເກົ່າເດີ ຈຸດນີ້ຖືວ່າເຮົາບໍ່ສາມາດຈະລ້ຽວຂວາລົງໄປໄດ້ເນາະ ມີແຕ່ຂຶ້ນ ຂາຂຶ້ນເທົ່ານັ້ນເນາະເຈົ້າ. ແຕ່ວ່າຕອນນີ້ເຮົາຂີ່ຊື່ມາ ເພາະເຮົາຈະຂຶ້ນມາຖະໜົນຄູວຽງ ມາຈຸດບ່ອນແຖວທາງຫ້າງສັບພະສິນຄ້າ ໜອງຈັນຫຍັງຕ່າງໆ ເຮົາກໍຈະອອກໄປເສັ້ນທາງແຖວຕະຫຼາດເຊົ້າ ຕະຫຼາດຂົວດິນເນາະເຈົ້າ. ດຽວນີ້ກໍໄຄແດ່ຫຼາຍເນາະ ຫຼາຍບ່ອນຫຼາຍທີ່ກໍຮຸ່ງແຈ້ງດີຢູ່ເນາະ ແຕ່ວ່າບາງບ່ອນນີ້ກໍຍັງມືດເນາະເຈົ້າທ່ານຜູ້ຊົມ. ເປັນໄປແທ້ຕາມຄວາມຄິດເນາະ ໃນຮູບແບບຂອງປະຊາຊົນຄົນໜຶ່ງ ແລະກະມັກເປັນນັກທ່ອງທ່ຽວທີ່ໄປທ່ຽວບ່ອນນັ້ນບ່ອນນີ້ແດ່ນີ້. ສ່ວນຕົວບ່ອນໃດທີ່ວ່າແຈ້ງ ບ່ອນໃດທີ່ມີຊຸມຊົນທີ່ເປັນ ມັນແຈ້ງ ມັນສະຫວາດສະເຫວີຍນີ້ ເຮົາກໍຈະຢາກໄປເນາະເຈົ້າ. ແຕ່ບ່ອນໃດທີ່ມັນມືດນີ້ ມັນປ່ຽວຈັ່ງຊີ້ ເຮົາກໍບໍ່ຢາກໄປ. ເພາະວ່າຫຍັງ? ເພາະວ່າມັນມີຫຼາຍຢ່າງເຮັດໃຫ້ເປັນຕາຢ້ານເນາະ. ມືດອັນໜຶ່ງນີ້ ຊິວ່າຢ້ານຜີນີ້ກໍຕະຫຼົກໂພດເນາະ. ອັນຢ້ານທີ່ສຸດບ່ອນມັນມືດນີ້ ໜຶ່ງ ຢ້ານເກີດອຸບັດຕິເຫດເນາະ ຢ້ານຄົນເມົາມາແລ້ວມາຕຳເຮົາ ຫຼືວ່າເຮົາໄປຕຳເຂົາຈັ່ງຊີ້ນະເນາະ. ແຕ່ວ່າເຮົານະຢ້ານເຂົານະມາຕຳເຮົາຫຼາຍກ່ອນ. ອັນນີ້ເຮົາກໍໝັ້ນໃຈ ເຂົາກໍວ່າເຂົາກໍໝັ້ນໃຈ ແຕ່ວ່າມັນ ເວລາໃຈມັນຕົງກັນ ມັນກໍມາເຈີກັນເອງຕະຫຼອດເດ້. ສອງມານີ້ຢ້ານໂຈນເນາະ ບໍ່ຮູ້ວ່າເຂົາຊິມາແບບໃດ. ຄັນຮູ້ຈັກນີ້ ໂດຍສະເພາະແມ່ຍິງນີ້ ຫ້ວຍ ກະເປົາ ຄູ່ມື້ນີ້ວ່າແຕ່ເຄື່ອງຂອງມີຄ່າ ຫຼືວ່າສ່ຳໃດສ່ຳໜຶ່ງ ເຂົາກໍເອົາເບິດນະ. ຄົນຕິດຫວານຕິດຢາ ຄົນອຶດຄົນຫິວ ມັນມີເນາະເຈົ້າທ່ານຜູ້ຊົມ. ມີແຕ່ລະມັດລະວັງເອົາຫັ້ນແຫຼະ. ລົດໃຫຍ່ກໍໄຄແດ່ ແຕ່ລົດໃຫຍ່ດຽວນີ້ນີ້ກໍຢ່າຊິຊະລໍໃຈ ມັນມາຫຼາຍຮູບແບບເນາະ ມີຫຼາຍຮູບແບບ. ເອົາ ລະມັດລະວັງເອົາຫັ້ນແຫຼະເຈົ້າ. ນະ ຕອນນີ້ເຮົາເຫັນຢູ່ນີ້ກໍແມ່ນເປັນສະຖານີ BRT ຈຸດຕະຫຼາດເຊົ້າ. ທີ່ຈິງນະ ຕະຫຼາດເຊົ້າກັບຕະຫຼາດຂົວດິນນີ້ມັນກໍກ້ຳເກິ່ງກັນເນາະເຈົ້າ. ແຕ່ວ່າເຮົາເອີ້ນຈຸດຕະຫຼາດເຊົ້ານີ້ຊະ. ແຖວນີ້ກໍການກໍ່ສ້າງນີ້ກໍຖືວ່າໃກ້ຈະເສັດສົມບູນແລ້ວເນາະເຈົ້າ. ຕ່າງແຕ່ວ່າຄືເວົ້າແຫຼະ ຈຸດເຂດນີ້ເຄີຍຈອດໄດ້ເນາະ ມີຕະຫຼາດແດ່ ມັນບໍ່ມີບ່ອນຈອດລົດນີ້ກໍ ໂອ້ ຢາກແກ້ໄຂຍາກເລີຍບ່ອນນີ້. ເບິ່ງນຳກັນວ່າອະນາຄົດເພິ່ນຊິມີວິທີແກ້ໄຂກັນຈັ່ງໃດບໍ່ແຫຼະເນາະ ແຖວນີ້. ຕາມເຮົາເບິ່ງນີ້ກໍບໍ່ງ່າຍເດ້ນະເຈົ້າ. ບາງມື້ຕອນກາງເວັນນີ້ກໍຍັງເຫັນມີລົດບັນທຸກທີ່ວ່າຂົນສົ່ງສິນຄ້າຂະໜາດນ້ອຍດອກ ຈອດຢູ່ໃນເສັ້ນທາງ BRT ນະເຈົ້າທ່ານຜູ້ຊົມ. ອົາລະ ທ່ານຜູ້ຊົມ ນີ້ຖືວ່າເປັນການອັບເດດຖະໜົນຫົນຕອກຫົນທາງທີ່ເພິ່ນມີການຂີດເສັ້ນແຕ້ມເສັ້ນໃໝ່ໃຫ້ທ່ານຜູ້ຊົມໄດ້ເບິ່ງ ບວກກັບແລວຕ່າງໆເນາະ. ຫວັງວ່າທ່ານຜູ້ຊົມຄົງຈະໄດ້ຮັບຮູ້ ນີ້ພຽງບາງສ່ວນເທົ່ານັ້ນເດີ ຍັງມີຫຼາຍຈຸດຫຼາຍບ່ອນຢູ່. ຖ້າຫາກສິ່ງໃດຜິດພາດຕ້ອງຂໍອະໄພ. ຂອບໃຈຫຼາຍ ສະບາຍດີ.